ສະບາຍດີນະ ມື້ນີ້ປະກອບໄດ້ເຄື່ອງສອງສາມບອກ ມີມາຣີວິວໃຫ້ເບິ່ງນະ. ໂຕນີ້ຊິແມ່ນຊຸດຍິງ K2 ນະ ໂຕນີ້ຊຸດຍິງ K2 ກ້ອງຊິແມ່ນກ້ອງ BSA ນະ ກ້ອງ BSA ຂະໜາດຂອງກ້ອງແມ່ນ 4 - 16 x 44 ນະ. ໂຕນີ້ປັບຕ່ຳສູງນະ ໂຕນີ້ປັບເລັນ ໂຕນີ້ແມ່ນເບື້ອງຊ້າຍເບື້ອງຂວານະ ໂຕນີ້ໄລຍະການຍິງນະ. K2 ໂຕນີ້ເບົາ ຊິແມ່ນເບົາປັບໃນນະ ເບົາປັບໃນ ຖັງແມ່ນຖັງອາລູນະ ຖັງ 0.42 ນະ. ນີ້ມັນຊິໃສ່ ມີບັ້ງໃສ່ລູກປືນນະ ໃສ່ໄດ້ 11 ລູກນະ. ເລົາໂຕນີ້ແມ່ນເລົາເບີ 2 ນະ ເລົາເຫຼັກ ເລົາເອັກແຊັກນະ 12 ກຽວ ຍາວ 50 ເຊັນນະ 50 ເຊັນ. ມັນຊິດຶງໄດ້ຍາວແບບນີ້ນະ ຮັກໄດ້ແບບນີ້ ຮັກແບບນີ້ ແລ້ວກໍມັນຊິສັ້ນນະ. ໂຕນີ້ປືນໃໝ່ໆນະ ປະກອບໄດ້ມາຣີວິວໃຫ້ເບິ່ງນະ. ຖ້າຜູ້ໃດສົນໃຈແລ້ວກໍຕິດຕໍ່ຫາໄດ້ນະ ມີເກັບເງິນປາຍທາງໃຫ້. ໂຕນີ້ແມ່ນຊຸດຍິງທາຕິຄໍນະ ທາຕິຄໍ ກ້ອງແມ່ນກ້ອງ BSA ນະ ກ້ອງ BSA ຂະໜາດຂອງກ້ອງແມ່ນ 4 - 16 x 44 ນະ. ໂຕນີ້ປັບຕ່ຳສູງນະ ໂຕນີ້ເບື້ອງຊ້າຍເບື້ອງຂວາ ໄລຍະການຍິງຄືກັນນະ. ເບົາແມ່ນເບົາປັບໃນນະ ໂຕນີ້ເບົາປັບໃນ ທາຕິຄໍໂຕນີ້ມັນຊິມີເບົາປັບນອກນະ ມີສະເພາະເບົາປັບໃນ. ຖັງແມ່ນຖັງຄາບອນນະ ໂຕນີ້ຖັງຄາບອນ ຖັງ 0.5 ນະ. ເລົາແມ່ນເລົາເອັກແຊັກນະ ເອັກແຊັກ 12 ກຽວ ຍາວ 50 ເຊັນນະ. ໂຕນີ້ເລົາເບີ 2 ນະ ໂຕນີ້ເລົາເບີ 2 ຍິງລູກປືນເບີ 2. ທາຕິຄໍໂຕນີ້ມັນກໍມີບັ້ງໃສ່ລູກປືນຄືກັນນະ ມັນຊິໃສ່ໄດ້ 11 ລູກນະ 11. ປືນໃໝ່ໆນະ ປະກອບໄດ້ນີ້ ປະກອບມາຣີວິວນະ. ໂຕນີ້ກໍແມ່ນທາຕິຄໍຄືກັນນະ ທາຕິຄໍ ກ້ອງຊິແມ່ນກ້ອງ BSA ຄືກັນນະ ຖັງຄາບອນ ຖັງ 0.5 ຄືກັນ ເບົາປັບໃນນະ. ເລົາໂຕນີ້ແມ່ນເລົາເອັກແຊັກຄືກັນນະ ເອັກແຊັກ ໂຕນີ້ 12 ກຽວນະ ໂຕນີ້ຍາວ 40 ເຊັນນະ ໂຕນີ້ມັນຊິສັ້ນກວ່າໂຕນີ້ນະ ສັ້ນກວ່າໜ້ອຍໜຶ່ງ. ເລົາເບີ 2 ຄືກັນນະ ແຕ່ຍາວ 40 ເຊັນນະໂຕນີ້. ຖ້າຜູ້ໃດທີ່ສົນໃຈແລ້ວກໍຕິດຕໍ່ຫາໄດ້ນະ ມີເກັບເງິນປາຍທາງໃຫ້ລູກຄ້ານະ.